ມັດໝີ່ ເພິ່ນຈະເອົາມາເປັນແບບໃຫ້ເບິ່ງເນາະ. ເພິ່ນຊິມີເປັນແບບຈັ່ງຊີ້ ແລ້ວກໍຈະມັດໄປຕາມນີ້ເນາະ. ຮຽນກໍມາຮຽນ ມີເງິນໄດ້. ແມ່ມີເປີດສອນຢູ່ໃສນີ້ ສົມມຸດຢາກຮຽນ? ຮະ? ເປີດສອນຢູ່ນາຄືນີ້ແຫຼະ ເພິ່ນສອນ ຢູ່ບ້ານນາຄື ເມືອງຫີນບູນ ແຂວງຄຳມ່ວນ. ຜູ້ໃດມີຄວາມສົນໃຈເນາະ ກ່ຽວກັບການມັດໝີ່ ຫຼືວ່າການຕ່ຳຫູກທໍໄໝ ມື້ນີ້ເພິ່ນມາຫ້າງການຕ່ຳຫູກທໍໄໝເນາະ ໃຫ້ໄດ້ເບິ່ງໄດ້ຊົມກັນ ຢູ່ໃນພິທີເປີດແຫຼ່ງທ່ອງທ່ຽວຂຸນກອງແລງ. ມັດລາຍ ລາຍຫວາຍ ລາຍໝາກຫວາຍ. ມັດຍາກບໍ່ໂຕນີ້? ທຳມະດາຢູ່ ເຂົ້າໃຈລະ. ສຳລັບຜູ້ເຄີຍເນາະ. ອັນນີ້ແມ່ນລາຍຫວາຍເນາະ ງາມ. ມັດແນວນີ້ແລ້ວເຮົາຈັ່ງໄປຍ້ອມບໍ່? ໄປຍ້ອມເນາະ ເປັນລາຍແລ້ວຈັ່ງມາຕ່ຳ ມາແກະໂຕນັ້ນຫັ້ນ. ເຈົ້າ ອັນນີ້ແມ່ນພູມປັນຍາຊາວບ້ານເດີເນາະ ຢູ່ທີ່ບ້ານນາຄື ເມືອງຫີນບູນ ແຂວງຄຳມ່ວນເຮົາ. ມັນກະບໍ່ໄດ້ງ່າຍເດີພີ່ນ້ອງປ້ອງປາຍ ເພາະວ່າແຕ່ລະອັນຕ້ອງມີການວັດແທກເນາະ. ແມ່ນແລ້ວ ເພິ່ນຈະມີການວັດແທກ ແລະ ຫຼັງຈາກນັ້ນຈະມັດເນາະ. ອັນໂຕທີ່ໃຊ້ມັດນີ້ຈະເປັນເຊືອກຟາງເນາະ ແຕ່ວ່າໃນເມື່ອກ່ອນເພິ່ນຈະໃຊ້ຫຍັງ? ກໍບໍ່ ເນາະ ສາຍປຽກ ສາຍກໍນັ້ນລະ. ແຕ່ວ່າດຽວນີ້ຫັນມາໃຊ້ໂຕນີ້ຄັກກວ່າບໍ່ ຫຼືວ່າເປັນນຳຫຍັງຈັ່ງຫັ້ນ? ເພາະວ່າມັນງ່າຍເນາະ ໂຕນັ້ນພັດໄດ້ໄປປອກ ໄປລອກໄປ ແລ້ວກໍມາຂູດມາຫຍັງ ມັນລະຊ້າ. ແຕ່ວ່າຄຸນນະພາບມັນນີ້ຄືກັນເນາະ. ອັນນີ້ແມ່ນລາຍຫວາຍເດີ ຈະສັງເກດເຫັນໄດ້ເນາະ ບາງເທື່ອເຮົາເບິ່ງໃນນີ້ແລ້ວກະຄືກັບໃນສິ້ນ ລາຍສິ້ນ ລາຍຜ້າເສື່ອທີ່ພວກເຮົາໃສ່ກັນຫັ້ນເນາະ. ບັນຍາກາດມາໃຫ້ເບິ່ງ ມີຫຼາຍໂຊນ ມີຫຼາຍລາຍ. ອັນນີ້ບໍ່ຮູ້ວ່າລາຍຫຍັງ ດຽວຊິຖາມເອື້ອຍເພິ່ນກ່ອນ. ລາຍໝາກຫວາຍໃຫຍ່ ລາຍໝາກຫວາຍໃຫຍ່ເນາະ. ໂດຍ ເຈົ້າ. ອັນນີ້ເຮົາເປັນກຸ່ມບໍ່? ເປັນກຸ່ມຂອງບ້ານທ່າໝີ ຂອງບ້ານທ່າໝີນາຄື ບ້ານທ່າໝີນາຄືເນາະ. ໂດຍ. ກຸ່ມຕ່ຳຫູກທໍໄໝ ສິ້ນລາຍມັດໝີ່ເນາະ. ໂດຍ. ພາຍຫຼັງທີ່ວ່າມັດໝີ່ຜ່ານການຍ້ອມ ການຟອກ ການຕາກແລ້ວເນາະ ກໍຈະມາປັ່ນໃສ່ຫຼອດ ແລ້ວກະຈັ່ງຊີ້ຈະມາຕ່ຳ ກໍຈະອອກມາເປັນລາຍປະມານນີ້ເນາະ. ອັນນີ້ໄດ້ເພິ່ນມາຕ່ຳໃຫ້ເບິ່ງເຖິງທີ່ວ່າຊັ້ນ.